ຊິມາອ່ານຄອມເມັນອ້າຍນະວ່າ ຢູ່ເມືອງໄທ ມັນອັນຕະລາຍຮອບດ້ານ ບໍ່ວ່າແຕ່ແຜ່ນດິນໄຫວບ້ານເຮົາ ເພິ່ນວ່າ. ແນວຄິດຂ້ອຍວ່າເມືອງໄທນີ້ປອດໄພ 100%. ແນວຄິດຂ້ອຍໃດ໋ ຂ້ອຍບໍ່ຮູ້ວ່າແນວຄິດຄົນອື່ນແບບໃດໃດ໋. ສຳລັບແນວຄິດຂ້ອຍນີ້ ຊາດນີ້ຂໍຕາຍຢູ່ເມືອງໄທພີ່ນ້ອງ. ຊາດນີ້ ຄັນວ່າຍັງໜຸ່ມຍັງແໜ້ນນີ້ ຄັນວ່າອີ່ຫຍັງຊິເກີດຂຶ້ນນີ້ ຂ້ອຍຂໍຕາຍຢູ່ເມືອງໄທ. ຈັກໜ່ອຍຊິມາດຣາມາ ຈະຄືບໍ່ໄປຕາຍຢູ່ເມືອງລາວ ເພິ່ນວ່າ ມັນບໍ່ທັນຮອດເວລາພີ່ນ້ອງ. ເພາະວ່າຊາດນີ້ຂ້ອຍຊິຂໍຢູ່ເມືອງໄທຮອດມື້ຕາຍ ຮອດມື້ຕາຍພີ່ນ້ອງ. ຖາມວ່າປະເທດລາວຮັກບໍ່? ຮັກ ຮັກພີ່ນ້ອງ ຮັກ. ແຕ່ໃນເມື່ອແບບວ່າໃນການໃຊ້ຊີວິດ ໃນການໃຊ້ຊີວິດນີ້ ຂ້ອຍນີ້ຂໍຕາຍຢູ່ເມືອງໄທ. ບໍ່ວ່າເຫດການອີ່ຫຍັງຊິເກີດຂຶ້ນ ຂ້ອຍກໍຊິຂໍຕາຍຢູ່ເມືອງໄທ. ຊິແຜ່ນດິນໄຫວ ຊິນ້ຳຖ້ວມ ນ້ຳອີ່ຫຍັງກໍຂໍຕາຍຢູ່ເມືອງໄທ ສຳລັບຂ້ອຍໃດ໋. ສາວລາວໝັ້ນໃຈວ່າຢູ່ປະເທດໄທຍັງໄງກໍປອດໄພ. ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດອີກແລ້ວພີ່ນ້ອງ. ເຊິ່ງວ່າບ່າວຍອດໄດ້ໃຫ້ເບິ່ງໄປນັ້ນເປັນຄລິບຂອງສາວລາວພີ່ນ້ອງ ທີ່ທຳງານໃນປະເທດໄທ ແລະ ມີແຟນເປັນຄົນໄທ ເຊິ່ງເພິ່ນໝັ້ນໃຈວ່າຢູ່ປະເທດໄທຢູ່ໃສກໍປອດໄພເນາະ. ແຕ່ວ່າມີບຸກຄົນທີ່ອອກມາຄອມເມັນເພິ່ນເນາະ ອອກມາແຊະເພິ່ນ ຢ່າຢູ່ເລີຍເມືອງໄທ ເພິ່ນວ່າ ອັນຕະລາຍຮອບດ້ານ ມີຮອດແຜ່ນດິນໄຫວ ມີຮອດຊູນາມິ ມີຮອດແມ່ນຫຍັງ ເພິ່ນວ່າເນາະ ເພິ່ນຈະວ່າປະມານນີ້. ແຕ່ຄືສິ່ງທີ່ບ່າວຍອດໄດ້ເຫັນເນາະ ຄືປະເທດໄທ ແມ່ນຢູ່ວ່າມີແຜ່ນດິນໄຫວເນາະ ລາວກໍມີຄືກັນ ແຕ່ປະເທດໄທ ຫຼາຍຄົນກະເຊື່ອໝັ້ນ ຫຼາຍຄົນກະໃຫ້ຄວາມເອົາໃຈໃສ່ ຢ່າງເຊັ່ນ ຄືແຜ່ນດິນໄຫວພີ່ນ້ອງ ຕຶກຖະຫຼົ່ມແປັບດຽວເນາະ ມີກູ້ໄພ ມີໜ່ວຍງານເຂົ້າໄປຊ່ອຍ ນັ້ນລະມັນຄືເຮັດໃຫ້ຄົນລາວເນາະ ທີ່ມາໄປຢູ່ໄທມີຄວາມໝັ້ນໃຈ ແລະ ບ່າວຍອດກໍເຊື່ອວ່າອີກບໍ່ດົນເນາະ ກະຈະກັບມາຄຶກຄື້ນ ຄົນລາວກະຈະທຳງານແບບປົກກະຕິ ທຳງານແບບວ່າບໍ່ຢ້ານກົວຄືເກົ່າເນາະ. ເພາະວ່າເລື່ອງຄວາມປອດໄພນີ້ແນ່ນອນວ່າປະເທດໄທເພິ່ນແກ້ ແລ້ວກະເພິ່ນເຮັດໃຫ້ຄົນລາວ ແລ້ວກະຫຼາຍໆຄົນທີ່ໄປຢູ່ຫັ້ນມີຄວາມປອດໄພມາກຂຶ້ນ. ເຊິ່ງກໍວ່າສາວລາວຄົນນີ້ກໍຄືກັນພີ່ນ້ອງ ໄປຢູ່ໃນປະເທດໄທເນາະ ຖາມວ່າເພິ່ນລືມບ້ານເກີດບໍ່ ຫຼືວ່າເພິ່ນເນລະຄຸນບ້ານເກີດບໍ່ ລືມຊາດບໍ່? ບໍ່ ເພິ່ນກໍບໍ່ໄດ້ລືມເນາະ ເພິ່ນກໍບໍ່ໄດ້ລືມ ເພິ່ນກໍຍັງມັກນະ ແລ້ວກໍຍັງຮັກຄືເກົ່າປະເທດລາວເນາະ. ແຕ່ວ່າເປັນພຽງວ່າເພິ່ນເຊື່ອໝັ້ນ ແລ້ວກໍເພິ່ນທຳມາຫາກິນໃນປະເທດໄທເນາະ ກໍຊື່ນຊົມປະເທດໄທ ບໍ່ແມ່ນເລື່ອງແປກ ບໍ່ແມ່ນເລື່ອງແປກເນາະ. ແຕ່ຖ້າຫາກວ່າເຮົາລືມບຸນຄຸນນີ້ແຫຼະພີ່ນ້ອງ ມັນຈະເປັນເລື່ອງແປກໃນທັນທີເນາະ ມັນຈະເປັນເລື່ອງແປກໃນທັນທີ. ເຊິ່ງສາວລາວຜູ້ນີ້ອອກມາເວົ້າ ຫຼືວ່າອອກມາຕອບນັ້ນ ມັນເປັນເລື່ອງທີ່ດີເນາະ. ເຊິ່ງບ່າວຍອດກະໄດ້ເຫັນ ກະຍອມຮັບວ່າເປັນເລື່ອງທີ່ດີ ເປັນເລື່ອງທີ່ໜ້າຊື່ນຊົມເນາະ ທີ່ໄດ້ເຫັນແບບວ່າເທື່ອໜຶ່ງເນາະ ກະແບບວ່າໄດ້ອອກມາຕອບແທນ ໄດ້ອອກມາໃຫ້ຄວາມຄິດເຫັນວ່າ ເພິ່ນມັກຮັກເນາະ ຊື່ນຊົມ ໄວ້ໃຈໃນສັກກະຍະພາບຂອງປະເທດໄທ. ຫຼາຍຄົນເນາະ ກໍຢູ່ປະເທດໄທ ຢ່າງເຊັ່ນ ຄືເພື່ອນບ່າວຍອດກໍຢູ່ຫຼາຍຄົນ ບໍ່ວ່າຈະເປັນບ່າວໂບ້ ບ່າວຕົ້ນ ບ່າວແຈັບ ກໍຢູ່ປະເທດໄທ. ເພິ່ນເຊື່ອໝັ້ນວ່າປະເທດໄທເນາະ ຈະເຮັດທຸກຢ່າງເພື່ອໃຫ້ຄົນທີ່ອາໄສຢູ່ໃນປະເທດໄທມີຄວາມປອດໄພມາກທີ່ສຸດເນາະ. ເຊິ່ງບ່າວຍອດເອງກໍຄືກັນເນາະ ພີ່ນ້ອງເນາະ. ດຽວອີກ 2-3 ວັນ ບ່າວຍອດກໍໜ້າຈະເດີນທາງໄປທຳງານຢູ່ໃນປະເທດໄທເນາະ ແຕ່ຕອນນີ້ຍັງບໍ່ທັນໄດ້ເຄຍງານລົງໂຕເນາະ. ດຽວບ່າວຍອດຈະໄດ້ງານ ແລ້ວກໍໄດ້ທີ່ພັກ ໄດ້ເປັນຫຍັງ ແລ້ວບ່າວຍອດກໍຈະໄປເນາະ. ແຕ່ຖ້າຫາກວ່າບ່າວຍອດໄປແລ້ວ ບ່າວຍອດຈະຣີວິວເລີຍວ່າປະເທດໄທເປັນແບບໃດ ກຸງເທບມະຫານະຄອນເປັນແບບໃດເນາະ. ເຊິ່ງວ່າບ່າວຍອດເອງກະຍັງບໍ່ທັນໄດ້ໄປສຳຜັດເນາະ ກັບຄວາມຈະເລີນຂອງກຸງເທບມະຫານະຄອນ ບ່າວຍອດຢູ່ແຕ່ຕ່າງຈັງຫວັດເນາະ. ແຕ່ຖ້າຄືວ່າເປັນແຜ່ນດິນໄຫວ ບ່າວຍອດຢ້ານບໍ່? ບ່າວຍອດກະບໍ່ໄດ້ຢ້ານເນາະ ບໍ່ໄດ້ຢ້ານ ແຕ່ພຽງແຕ່ວ່າໃນງານເຮົາເນາະ ມັນຍັງບໍ່ທັນໄດ້ມີງານທີ່ຈະລົງໂຕ ທີ່ເຮົາຈະໄປຢູ່ວ່າຊັ້ນຊະ. ຖ້າຫາກວ່າໄປໄດ້ບໍ່? ເພື່ອນບ່າວຍອດກໍມີໄປໄດ້ພີ່ນ້ອງ ແຕ່ວ່າຄືເວົ້າຫັ້ນລະເນາະ ກໍບໍ່ຢາກໄປເປັນພາລະເພິ່ນຫຼາຍວ່າຊັ້ນຊະ. ແຕ່ຖ້າຫາກວ່າໄປບໍ່ ກໍຈະໄປເນາະ ກໍອາດຈະບໍ່ດົນດອກພີ່ນ້ອງເນາະ ອີກ 2-3 ວັນກໍໜ້າຈະໄດ້ເດີນທາງແລ້ວ. ບ່າວຍອດກໍໄດ້ ບ່າວຕົ້ນເດີນທາງໄປກ່ອນວ່າຊັ້ນຊະ ເພາະວ່າເມຍເພິ່ນລູກໃກ້ຄອດແລ້ວ ເນາະ. ເຊິ່ງວ່າບ່າວຍອດກະໃຫ້ເພິ່ນເດີນທາງໄປກ່ອນ, ບ່າວຍອດກະທຳທຸລະເນາະ ຢູ່ໃນຄອບຄົວ. ບ່າວຍອດເສັດສົມບູນແລ້ວ ບ່າວຍອດກະຈະເດີນທາງໄປ. ເຊິ່ງວ່າບ່າວຍອດກະໄດ້ເຫັນເນາະ ຕາມຂ່າວ ກະບ່າວຍອດກະສະແດງຄວາມເສຍໃຈເນາະ ກັບພີ່ນ້ອງຄົນລາວ, ຄົນໄທ, ຄົນຕ່າງຊາດເນາະ ທຸກຄົນທີ່ມີພາວະຈິດໃຈອາດຈະຍັງຢ້ານກົວເນາະ. ບ່າວຍອດກະຂໍສົ່ງກຳລັງໃຈໃຫ້ ເພາະວ່າບ່າວຍອດເຊື່ອເລີຍວ່າວິກິດຄັ້ງນີ້ເນາະ ຄົນໄທ ແລ້ວກະຄົນທີ່ທຳງານໃນປະເທດໄທວ່າ ກໍຄົງຈະຜ່ານໄປໄດ້ດ້ວຍດີເນາະ. ເປັນເລື່ອງລາວອີກເລື່ອງລາວໜຶ່ງທີ່ເປັນໜ້າເສົ້າໃຈລະ ຄັນເວົ້າແລ້ວກໍໄດ້ເນາະ. ແຕ່ວ່າຄືເວົ້າແຫຼະພີ່ນ້ອງ ຄືການເປັນຢູ່ ຫຼືວ່າຊີວິດເຮົາ ເຮົາກໍຕ້ອງເດີນຕໍ່ໄປ ກ້າວໜ້າຕໍ່ໄປພີ່ນ້ອງ. ເຖິງແມ້ຈະລຳບາກ ເຖິງແມ້ຈະໂລກນີ້ມັນຈະໂຫດຮ້າຍເນາະ ແຕ່ວ່າຄືເວົ້າລະ ການຢູ່ການກິນມັນຍັງກິນຄືເກົ່າພີ່ນ້ອງ ເຮົາກໍຕ້ອງທຳມາຫາກິນຄືເກົ່າເນາະ. ເປັນອີກໜຶ່ງເລື່ອງລາວທີ່ບໍ່ເຄີຍເກີດຂຶ້ນເນາະ. ຫຼາຍໆຄົນກະເປັນຄັ້ງແລກໃນຊີວິດເນາະ ທີ່ໄດ້ເຫັນເລື່ອງລາວແບບນີ້ເນາະ. ມັນກໍບໍ່ແປກໃຈທີ່ຫຼາຍຄົນກະຢ້ານ ຫຼາຍຄົນກະກົວເນາະ. ແຕ່ບ່າວຍອດກະຢາກບອກໃຫ້ທຸກຄົນເນາະ ຕັ້ງໃຈເນາະ ເຮັດງານຄືເກົ່າເນາະ. ຄືບ່າວຍອດກະເສັດພາລະກິດແລ້ວ ບ່າວຍອດກະຈະໄດ້ເດີນທາງໄປເນາະ ທາງປະເທດໄທ. ບ່າວຍອດກະເຊື່ອໝັ້ນວ່າປະເທດໄທເພິ່ນຈະເຮັດໃຫ້ຊີວິດເຮົາດີຂຶ້ນ ເຮັດໃຫ້ຄອບຄົວເຮົາມີຢູ່ມີກິນເນາະ. ເຖິງແມ້ກໍແນ່ນອນວ່າເຮົາໄປອາໄສຢູ່ພຸ້ນເນາະ ເຮົາກໍໄດ້ເສຍພາສີເປັນຫຍັງຕ່າງໆ ຖືກຕ້ອງຕາມກົດໝາຍເນາະ. ຖ້າຫາກວ່າເຮົາບໍ່ຢາກຍາກເນາະ ເວລາເກີດຫຍັງມາຄືແບບຊີ້ ເຮົາກໍຈະໄດ້ມີນູ້ນມີນີ້ເນາະ ຫຼືວ່າມີປະກັນມີຫຍັງຄັກແນ່ກໍຍັງໄຄພີ່ນ້ອງເນາະ. ຢາກອັນນັ້ນແຫຼະພີ່ນ້ອງ ຖ້າຫາກວ່າຜູ້ໃດໄປທຳງານໄທ ກໍຢາກໃຫ້ເຮັດຖືກຕ້ອງຕາມກົດໝາຍ ເພື່ອຈະເຮັດໃຫ້ດີທີ່ສຸດເນາະ ກັບຊີວິດຂອງເຮົາ ກັບຄອບຄົວຂອງເຮົາເນາະ ເພື່ອຈະບໍ່ຍາກ ເພື່ອຈະໃຫ້ມັນໄດ້ດີທີ່ສຸດວ່າຊັ້ນຊະເນາະ ພີ່ນ້ອງເນາະ. ຖ້າຜູ້ໃດທີ່ໄປທຳງານໃນປະເທດໄທເນາະ ຍັງບໍ່ຖືກຕ້ອງຕາມກົດໝາຍ ກະຢາກໃຫ້ທຸກຄົນເນາະ ຊ່ວຍທຳໃຫ້ມັນຖືກຕ້ອງ ຄືໃນກໍລະນີນີ້ເນາະ ຖ້າຫາກວ່າຄືເຮົາບໍ່ຖືກຕ້ອງເນາະ ເຮົາຢາກເຮັດ ເຮົາຊິໄປຮ້ອງໃສ ຫຼືໄປຮຽກຮ້ອງຫຍັງ ເຮົາກໍບໍ່ສາມາດເຮັດໄດ້ ເພາະວ່າເຮົາເປັນຄົນທີ່ທຳງານແບບຜິດກົດໝາຍເນາະ ພີ່ນ້ອງເນາະ. ຖືວ່າກໍເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງເຫດການເນາະ ທີ່ບໍ່ໜ້າເກີດຂຶ້ນ ແຕ່ວ່າມັນກໍເກີດຂຶ້ນພີ່ນ້ອງ. ກໍສຳລັບຄລິບນີ້ເນາະ ຜູ້ໃດທີ່ເຂົ້າມາເບິ່ງແລ້ວ ພີ່ນ້ອງກໍຢ່າລືມຝາກກົດແຊເນາະ ກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເດີພີ່ນ້ອງເດີ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ເໝິດສູ່ຜູ້ສູ່ຄົນເນາະ. ສຳບາຍດີພີ່ນ້ອງ ບ່າວຍອດຈະໃຫ້ເບິ່ງພາບບັນຍາກາດທົ່ງນາເນາະ ຕອນບ່າວຍອດຊິກັບໄປກໍໄດ້ ພາບບັນຍາກາດພີ່ນ້ອງ ພາບບັນຍາກາດເນາະ ພາບບັນຍາກາດທົ່ງນາທີ່ຢູ່ໃນໝູ່ບ້ານບ່າວຍອດເອງພີ່ນ້ອງ. ວ້າວ.